ສະບາຍດີຕອນເຊົ້າທຸກຄົນ. ຕອນນີ້ອາຕີຢູ່ທີ່ວັດໂນນສະຫງ່າເນາະ ອຳເພີສັງຄົມ ຈັງຫວັດໜອງຄາຍ. ອາກາດໜາວແຮງທຸກຄົນ. ລຸກເດີນຈົງກົມຕອນປະມານ 4 ໂມງເຊົ້າເນາະ ຕີ 4 ອຸນຫະພູມປະມານ 9 ອົງສາ 10 ອົງສາເນາະ. ແຕ່ວ່າຕອນນີ້ 6 ໂມງກວ່າ ອຸນຫະພູມຢູ່ທີ່ປະມານ 14 ອົງສາ ອາກາດເຢັນທຸກຄົນ. ແຕ່ຢາກໃຫ້ເບິ່ງວິວທາງດ້ານຫຼັງເນາະ ໂຄດງາມເລີຍ. ມັນເປັນໝອກເນາະ ເພາະວ່າອາກາດເຢັນ ອາກາດໜາວ ແລ້ວກໍຈະໝອກລົງເນາະ ເຫັນບໍ່? ສວຍງາມເນາະ. ທາງດ້ານຫຼັງກໍຈະເປັນຜາຕາກເສື້ອເດີທຸກຄົນ. ວິວງາມແຮງເນາະ. ອີກໜຶ່ງສິ່ງທີ່ວ່າຢາກໃຫ້ທຸກຄົນໄດ້ເຫັນເນາະ ກໍຄືອົງຫຼວງພໍ່ທັນໃຈ ງາມແຮງທຸກຄົນ. ຫຼັງຈາກທີ່ວ່າເຮົາໄດ້ບວງສວງໄປວັນທີ 20 ທັນວາເນາະ. ນີ້ທຸກຄົນ ງາມ ສະຫງ່າງາມເນາະ. ຜູ້ໃດທີ່ວ່າຜ່ານໄປຜ່ານມາເນາະ ທາງນີ້ ພີ່ນ້ອງຊາວລາວເນາະ ໄປທ່ຽວຊຽງຄານບໍ່ເນາະ ຜ່ານສັງຄົມ ຢ່າລືມແວະມາກາບເນາະ ທຳບຸນ ກາບຫຼວງພໍ່ທັນໃຈເນາະ ຂໍພອນຕ້ອນຮັບປີໃໝ່ໄດ້ດັ່ງໃຈທຸກຄົນ. ງາມແຮງ ສາທຸເນາະ. ບາຍບາຍເດີ.